ສະບາຍດີພີ່ນ້ອງທຸກຄົນເນາະ. ໂອ້ ມື້ນີ້ຄັນອີງຕາມສູນອຸຕຸນີ້ ເພິ່ນແຈ້ງມາວ່າມີພາຍຸເຂົ້າໄດ໋ມື້ນີ້ ແບບວ່າມີລົມມາຈາກຈີນ ແລ້ວກະເຫັນເຂົາລົງໃນເຟສບຸກ ຢູ່ວຽງຈັນມີຫິມະຕົກ. ມາລົມໜ້ອຍໜຶ່ງເນາະ ມາລົມໜ້ອຍໜຶ່ງເລື່ອງ ມື້ນີ້ເຮົາຊິມາເວົ້າເລື່ອງ things I don't do so I can live a peacefully, happily in Laos. ກະມີບໍ່ຫຼາຍເນາະ ອັນນີ້ເພາະວ່າໂຕເຮົາເອງນີ້ເປັນຄົນມັກຢູ່ແບບງຽບໆຢູ່ແລ້ວ ເປັນຄົນທີ່ມີຄວາມສ່ວນໂຕສູງ. I like my privacy ແລ້ວກະມັກຢູ່ແບບ quiet, peaceful, no visitors ກະໄດ້ຢູ່ເນາະ ດົນໆເທື່ອໜຶ່ງ ດົນໆເທື່ອໜຶ່ງໄດ້ຢູ່ ແຕ່ວ່າດຸໆບໍ່ໄດ້ ເພາະວ່າຢູ່ປະເທດລາວນີ້ ເຂົາຈະມີແບບຊຸມແຊວກັນຕະຫຼອດ ຈະມີຊຸມແຊວ all the time ກະຄືແບບບາງທີພັກທ່ຽງ ບາງທີພັກທ່ຽງຕອນ 11 ໂມງເຄິ່ງ ຫາບ່າຍໂມງເຄິ່ງ ຫຼືວ່າຫາ 2 ໂມງນີ້ sometimes they get together for lunch and ເຂົາເຈົ້າກະມີການດື່ມກັນເນາະ ຫຼືບໍ່ກະ after work ນີ້ສ່ວນຫຼາຍເຮົາກໍຈະເຫັນເຂົາເອົາທາງໜ້າບ້ານຫັ້ນນະ ເຂົາບໍ່ນັ່ງຫຼັງບ້ານໃດ໋ ຢູ່ນີ້ ເຂົາຈະນັ່ງໜ້າບ້ານ ໜ້າບ້ານເຂົາຈະມີໂຕະຊຸມ ເຂົາຈະຊຸມກັນຢູ່ໜ້າບ້ານ. ຄັນແມ່ນໃຜທີ່ແບບມາຢູ່ປະເທດລາວແລ້ວ ເປັນຄົນທີ່ມັກຊຸມມັກແຊວເນາະ ກະຖືກຕ້ອງ ຖືກຕ້ອງເລີຍ. ມັກຊຸມມັກແຊວ ແລະ ມັນເລືອກໄດ້ຫັ້ນນະ. ຄືເຮົານີ້ ອັນນີ້ເຮົາບໍ່ຮູ້ເນາະ ບາງທີຄົນອື່ນອາດຈະເລືອກບໍ່ໄດ້ຄືເຮົາ ແຕ່ເຮົານີ້ເຮົາເລືອກໄດ້ ເຮົາເລືອກທີ່ຈະບໍ່ຊຸມບໍ່ແຊວ ເຮົາເລືອກທີ່ຈະບໍ່ອອກສັງຄົມ. ສິ່ງທີ່ເຮົາບໍ່ເຮັດເນາະ ສິ່ງທີ່ເຮົາບໍ່ເຮັດຢູ່ປະເທດລາວ ແລະ ມັນເຮັດໃຫ້ເຮົາຢູ່ປະເທດລາວໄດ້ແບບ peacefully and happily ກໍຄື ໜຶ່ງເລີຍ ເຮົາບໍ່ໄປວິພາກວິຈານເລື່ອງການເມືອງ ອັນນີ້ເດັດຂາດ. ເຮົາຈະບໍ່ວິພາກວິຈານເລື່ອງການເມືອງຢູ່ປະເທດລາວເນາະ. ເຮົາຈະ ບໍ່ແມ່ນແຕ່ເລື່ອງການເມືອງເນາະ ເລື່ອງລັດຖະບານ ເລື່ອງແບບ ເລື່ອງທີ່ບໍ່ແມ່ນໜ້າທີ່ຂອງເຮົາຫັ້ນນະ. ເຮົາແຄ່ເປັນນັກທ່ອງທ່ຽວເນາະ ເຮົາມາທ່ອງທ່ຽວ ເຮົາມາຢ້ຽມຢາມ ເພາະສະນັ້ນ ເຮົາບໍ່ໄດ້ຢູ່ໃນຖານະທີ່ຈະໄປແບບໂຈມຕີ ຫຼືວ່າໄປ complain ຫຼືວ່າໄປຫຍຸ້ງກ່ຽວອີ່ຫຍັງກັບເລື່ອງການເມືອງ. ນີ້ຂໍ້ທີໜຶ່ງເລີຍ ຄືເຮົາຈະບໍ່ວິພາກວິຈານເລື່ອງການເມືອງ ເລື່ອງລັດຖະບານ. ສອງ ເຮົາບໍ່ອອກສັງຄົມ ເຮົາຈະຢູ່ແບບສະຫງົບສະຫງ່ຽມຫັ້ນນະ. ພາສາລາວວ່າສະຫງົບສະຫງ່ຽມຫັ້ນນະ. ເຮົາຈະຢູ່ແບບບໍ່ຂີ້ໂມ້ ເຮົາຈະຢູ່ແບບບໍ່ຂີ້ໂມ້ເນາະ ບໍ່ໂອ້ບໍ່ອວດ ບໍ່ show off ຫັ້ນນະ. ເຮົາຈະຢູ່ແບບສະຫງົບສະຫງ່ຽມ ເຮົາບໍ່ອ້າງເນາະ. ເສື້ອຜ້າເຮົາໃສ່ກະ ມາຢູ່ນີ້ຫັ້ນສະບາຍຫຼາຍເນາະ ເສື້ອຜ້ານີ້ແທບຈະບໍ່ໄດ້ຊື້ເລີຍ ບໍ່ໄດ້ຊັອບເລີຍ. ມາລຽບລຽງໃໝ່. ຂໍ້ທີໜຶ່ງ ເຮົາບໍ່ວິພາກວິຈານເລື່ອງການເມືອງ. ຂໍ້ທີສອງ ເຮົາບໍ່ອອກສັງຄົມ ເຮົາບໍ່ສະແດງ ເຮົາບໍ່ອວດ ເຮົາບໍ່ສະແດງ ເຮົາບໍ່ອວດບໍ່ໂອ້ ເຮົາບໍ່ສະແດງ ເຮົາບໍ່ຂີ້ໂມ້ເນາະ ເຮົາບໍ່ຂີ້ໂມ້ ແລ້ວເຮົາກະບໍ່ມັກຊຸມມັກແຊວ. ສາມຢ່າງເນາະ ສາມສີ່ຢ່າງທີ່ເຮົາບໍ່ເຮັດນີ້ ແຄ່ນີ້ຊີວິດຂອງເຮົາມັນກະສະຫງົບ. ແຄ່ເຮົາບໍ່ໄປວິພາກວິຈານເລື່ອງການເມືອງ ເຮົາບໍ່ໄປວິພາກວິຈານເລື່ອງລັດຖະບານ ເຮົາບໍ່ຂີ້ໂມ້ ເຮົາ ເຮົາບໍ່ອ້າງ ເຮົາບໍ່ຂົ່ມເຫງໃຜ ເຮົາບໍ່ອີ່ຫຍັງອີກ ເຮົາບໍ່ບຽດບຽນໃຜ ເຮົາບໍ່ບຽດບຽນໃຜ ເຮົາບໍ່ໄປລົບກວນໃຜ ເຮົາບໍ່ສ້າງຄືຄວາມເດືອດຮ້ອນໃຫ້ໃຜ ເຮົາບໍ່ສ້າງຄວາມເດືອດຮ້ອນໃຫ້ບ້ານເມືອງເນາະ. ຄືແບບສິ່ງງ່າຍໆເລີຍ ຖະໜົນ ແບບຖະໜົນໜ້າບ້ານເຮົານີ້ ເຮົາກໍຈະອອກໄປທຳຄວາມສະອາດຢູ່ຕະຫຼອດ ກໍຄືບໍ່ປະໃຫ້ຮົກ ເຮົາຈະບໍ່ປະໃຫ້ຮົກ ເຮົາຈະບໍ່ປະໃຫ້ເພິ່ນມາຕິ ເຮົາຈະບໍ່ຖ້າຈົນເພິ່ນບອກ ເຮົາຈະບໍ່ຖ້າຈົນເພິ່ນແບບວ່າ ອຸ້ຍ ໜ້າບ້ານຮົກ ຕົ້ນໄມ້ ຂີ້ເຫຍື້ອຮົກ ເກັບແດ່ ຫຍັງນະ ເຮົາຈະບໍ່ຖ້າໃຫ້ເພິ່ນມາຕິ. ກະສ່ຳນີ້ແຫຼະພີ່ນ້ອງ ແຄ່ເຮົາບໍ່ເຮັດສິ່ງທີ່ບໍ່ກ່ຽວກັບເຮົາຫັ້ນນະ ເຮົາກະຢູ່ປະເທດລາວໄດ້ແບບສະບາຍໆແລ້ວ. ມີແຕ່ຮອດຍາມໄປຕໍ່ວີຊາ ເຮົາກະໄປຕໍ່ວີຊາ. ຄັນແມ່ນເພິ່ນມາຕ້ອງການເອກະສານອີ່ຫຍັງ ເຮົາກະໃຫ້ເພິ່ນເບິ່ງເນາະ ຄັນແມ່ນເພິ່ນມາຖາມເບິ່ງເອກະສານອີ່ຫຍັງ. ແຕ່ວ່າເທົ່າທີ່ຢູ່ມາ 5 ປີນີ້ ຍັງບໍ່ມີບັນຫາອີ່ຫຍັງ. ສ່ວນຫຼາຍເຮົາກໍຈະຢູ່ປະຈຳຢູ່ທ່າແຂກເນາະ ກໍຈະທ່ຽວ ຈະມີທ່ຽວໄປວຽງຈັນ ຈະມີທ່ຽວໄປຫຼວງພະບາງ. ຄັ້ງສຸດທ້າຍນີ້ ຕອນ New Year ກໍໄປຟີລິບປິນ. ເຮົາກະຄືພຽງແຕ່ວ່າເຮົາເບິ່ງເອກະສານເຮົາໃຫ້ມັນດີຫັ້ນນະເນາະ ເຮົາບໍ່ປະໃຫ້ວີຊາເຮົາ ເຮົາບໍ່ຢູ່ເກີນກຳນົດ ເຮົາບໍ່ overstay ເຮົາບໍ່ເຮັດອີ່ຫຍັງຜິດກົດໝາຍ. ແຄ່ນີ້ເຮົາກໍຢູ່ໄດ້ແບບສະບາຍໆແລ້ວ. ມາລົມໃຫ້ຟັງໜ້ອຍໜຶ່ງເນາະ ເທົ່ານີ້ແຫຼະ ວ່າອີ່ຫຍັງທີ່ເຮົາບໍ່ເຮັດ ແລ້ວມັນເຮັດໃຫ້ເຮົາຢູ່ປະເທດລາວໄດ້ແບບ peacefully and happily. ຂອບໃຈພີ່ນ້ອງທຸກຄົນເນາະ ທີ່ໃຫ້ຄວາມສົນໃຈ ແລ້ວກະທັງຜູ້ທີ່ຕິດຕາມມາຫຼາຍປີແລ້ວເນາະ 2-3 ປີແລ້ວ ຕັ້ງແຕ່ເຮົາມາຢູ່ປະເທດລາວໃໝ່ໆ ແລ້ວກະຜູ້ທີ່ເຂົ້າມາຕິດຕາມທີຫຼັງເນາະ ຂອບໃຈຫຼາຍໆ. ແລ້ວກະຄັນໃຜສົນໃຈ ໂດຍສະເພາະຜູ້ທີ່ມີລາຍຊື່ກັບມາປະເທດລາວ ຜູ້ທີ່ຕັດສິນໃຈໄດ້ແລ້ວ ຈະກັບມາປະເທດລາວ ກະຄັນຢູ່ແຖວທ່າແຂກ ກະຕິດຕໍ່ມາຫາເຮົາແດ່ເນາະ. ເຮົາກະຢາກຮູ້ວ່າ ເຮົາຢາກຮູ້ເລື່ອງລາວວ່າເປັນຈັ່ງໃດ ໄປປີໃດ ມາປະເທດລາວເປັນແບບມີຄວາມຮູ້ສຶກຈັ່ງໃດ ແລ້ວກະມີອີ່ຫຍັງໃຫ້ເຮົາພໍຊິຊ່ອຍເຫຼືອໄດ້ບໍ່ ຈັ່ງຊີ້ຫັ້ນນະ. ຢ່າງໜ້ອຍເຮົາກະມາຢູ່ນີ້ດົນແລ້ວເນາະ ເຮົາມາຢູ່ນີ້ກ່ອນແລ້ວ. ຄັນແມ່ນມີອີ່ຫຍັງກະຕິດຕໍ່ມາຫາ ຕິດຕໍ່ຫາໄດ້ ຢູ່ແຖວທ່າແຂກນີ້ເນາະ ຢູ່ແຖວໃກ້ຄຽງ ຢູ່ເມືອງທ່າແຂກ. ຂອບໃຈເດີທຸກຄົນ.